ນີ້ ນີ້ ເຫັດນາງຟ້າ ຫຼືວ່າເຫັດເຜາະ. ນີ້ ນັ້ນນຳສວນມັນ. ປະສົມ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກັບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນເນາະ, ຢູ່ໄຮ່ກະບໍ່ໄດ້ເຂົ້າ ເພາະວ່າຝົນຕົກຕະຫຼອດ. ມື້ນີ້ນີ້ແມ່ນເຮົາຊິໄປເບິ່ງສວນໝາກນັດເນາະ, ແລ້ວກະໄປເບິ່ງມັນນຳ, ຊິຫຼົກມັນຈັກປະມານຕົ້ນໜຶ່ງຈັກໜ້ອຍເນາະ. ແລ້ວກະມື້ນີ້ແມ່ນຈຸດປະສົງເຮົາຊິໄປຫາ ກະຄືໄປເບິ່ງ ໄປຊອກຫາເຫັດ. ບໍ່ຮູ້ວ່າຊິມີຫຼືບໍ່ ກະຍັງບໍ່ທັນແນ່ໃຈ, ແຕ່ເຮົາໄປເບິ່ງນຳກັນເນາະ. ເຫັດປວກນີ້ແຫຼະ ຊິລອງໄປຫາ ເພາະວ່ານີ້ກະຝົນຕົກຫຼາຍມື້ແລ້ວ ມັນໜ້າຈະອອກແຫຼະເຫັດປວກເນາະ. ແຕ່ວ່າມີຫຼືບໍ່ມີກະເຮົາບໍ່ຮູ້ຕອນນັ້ນເນາະ, ແຕ່ເຮົາຊິໄປຫານຳກັນ ໄປເບິ່ງນຳກັນເນາະ. ຝົນຕົກອັນນີ້ກະບໍ່ຢຸດບໍ່ເຊົາຫຼາຍມື້ແລ້ວ. ໂອເຄ ບໍ່ຫຼາຍຫາງ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຢູ່ສວນໝາກນັດຂອງເຮົາແລ້ວນີ້. ເຮົາເລາະໄປເບິ່ງວ່າມີບໍ່ໝາກບໍ່ສຸກ. ໜ້າຈະຍັງບໍ່ທັນມີນະພີ່ນ້ອງ. ຍັງບໍ່ທັນສຸກນະ. ໂຕກຳລັງອອກກະມີນີ້ ກຳລັງໝາກ. ຍັງບໍ່ທັນມີນະພີ່ນ້ອງເນາະ, ຄິດວ່າໝາກນັດຂອງເຮົາສຸກ ຍັງເລີຍນີ້. ບາງຕົ້ນນີ້ຍັງບໍ່ທັນໝາກກະມີນີ້. ນີ້ ຕົວນັ້ນແຄ່ແນ່ເຫຼືອງໜ້ອຍໜຶ່ງ. ນີ້ ແຕ່ວ່າກະຍັງບໍ່ທັນຫາໄດ້ເກັບກິນດອກ ສ່ຳນີ້ ທິດໜ້າທິດເນີພໍດີນະ. ແຕ່ເຮົາຊິໄປຫຼົກມັນຈັກຕົ້ນໜຶ່ງພີ່ນ້ອງ. ນີ້ ໝາກນັດຂອງເຮົາກະຍັງບໍ່ທັນໄດ້ສຸກ ແລ້ວຈັກໜ້ອຍເຮົາກະເລາະໄປຕາມໄຮ່ພຸ້ນພີ່ນ້ອງເນາະ ໄປຫາເຫັດນະ. ເຮົາຊິໄປຫຼົກມັນກ່ອນ. ນີ້ ໄປເບິ່ງໝາກນັດກະຍັງບໍ່ທັນສຸກ ຊິໄປຫຼົກມັນກ່ອນ ແລ້ວຈຶ່ງເລາະຫາເຫັດຈັກໜ້ອຍ. ອັນນີ້ເຮົາຈະຂຶ້ນໄປຫຼົກມັນ. ຝົນນີ້ກະບໍ່ຢຸດບໍ່ເຊົາພີ່ນ້ອງເອີຍ. ທາງເຂົ້າອັນນີ້ກະຫົກແຫຼະ. ຕອນນີ້ເຮົາກະມາຮອດສວນມັນແລ້ວນີ້. ເຮົາຊິຫຼົກຕົ້ນໜຶ່ງພີ່ນ້ອງເນາະ. ລົກປະມານຕົ້ນໜຶ່ງ ເພາະວ່າຊ່ວງນີ້ນີ້ມີສາລີແລ້ວ ເຮົາບໍ່ຄ່ອຍເອົາມັນ ຈະປົນສາລີໃສ່ເຂົ້າ ແຕ່ວ່າຄັນຊ່ວງບໍ່ມີສາລີເຮົາກໍລົກມັນ. ຊ່ວງນີ້ສະບາຍ ຖອນມັນ ລົກມັນ ຊ່ວງຍາມຝົນ. ຕົ້ນໜຶ່ງນີ້ເຮົາລົກນີ້ ກໍຫຼາຍເຕີບແລ້ວ. ພໍແລ້ວ ສ່ຳນີ້. ຕອນນີ້ກໍຫຼັງຈາກເຮົາໄປລົກມັນລຽບຮ້ອຍເນາະ ເຮົາກໍຊິກຽມໄປຫາເຫັດອີກເນາະ. ພຸ້ນພີ່ນ້ອງ ທາງພຸ້ນແຖວສວນມັນເຂົາເຈົ້າ ແຖວໄຮ່ເຂົາເຈົ້າເລີຍເນາະ. ເຮົາຊິເລາະໄປຫາ. ມັນກະເນົ່າແລ້ວ. ນີ້ດອກໃໝ່ໆ ພີ່ນ້ອງ ນີ້ດອກກຳລັງອອກໃໝ່ຕົວນີ້. ເຮົາເລາະເບິ່ງຕາມສວນມັນນີ້ແຫຼະ ສວນມັນໃໝ່ໆ ເຂົາເຈົ້າປູກໃໝ່ໆ ສວນມັນ. ນີ້ພີ່ນ້ອງ ເຈີດອກໃຫຍ່ໆແລ້ວ ດອກງາມໆ ສອງດອກເລີຍຕົວນີ້. ດອກໃຫຍ່ໆເລີຍຕົວນີ້ ງາມໆ. ນີ້ ດອກງາມໆເລີຍ. ເຈີອີກດອກໜຶ່ງ. ຕົວນີ້ດອກງາມໆ ພີ່ນ້ອງ ດອກໃໝ່ໆ. ນີ້ພີ່ນ້ອງ ເຈີເຫັດນາງຟ້າບໍ່ ເຂົາເອີ້ນບໍ່ ເຫັດນາງຟ້າ ຫຼືວ່າເຫັດເຜາະບໍ່ ເຂົາເອີ້ນບໍ່. ສອງດອກເລີຍ ພີ່ນ້ອງມາເບິ່ງໃກ້ໆ ມາໃກ້ໆເລີຍ. ນີ້ພີ່ນ້ອງ ໃຫຍ່ໆຕຶງໆເລີຍຕົວນີ້ ນີ້ ນີ້ດອກໜຶ່ງ ນີ້ອີກດອກໜຶ່ງ. ນີ້ ສອງດອກເລີຍ. ຖ້າວ່າບ່ອນມັນທີ່ເຂົາເສຍແບບນີ້ນີ້ຈະມີຢູ່. ນີ້ເກັບເລີຍນະ. ໂອ້ ຕົວນັ້ນກຳລັງອອກເນາະ. ນີ້ ເອົາກັບມີດກໍໄດ້ ນັ້ນໄດ້ບໍ່? ໂອ້ ນີ້ກຳລັງອອກ ຕົວນີ້ແຫຼະຄັກ. ບ່ອນແປ້ນໆແບບນີ້ນີ້ມັນຈະອອກເນາະ. ພຸ້ນອີກດອກໜຶ່ງ ເອົາເກັບເລີຍ. ພຸ້ນໆ ດອກງາມໆເລີຍໂຕນີ້ເນາະ. ນີ້ເຮົາກະຫ້ອງໃສ່ໃບຕອງເລີຍເນາະ ເຫັດຂອງເຮົາ ແລ້ວກະຍັດໃສ່ກະທາ ແລ້ວກະໄປເລາະຕໍ່ອີກ ເລາະຫາອີກ. ຈັກໜ້ອຍນີ້ເຮົາເລາະອັນນີ້ແລ້ວ ບໍ່ເຫັນເຫັດ ເຮົາກະກັບບ້ານເລີຍພີ່ນ້ອງເນາະ. ເລາະເບິ່ງຕາມສວນມັນ. ຕອນນີ້ເຮົາກະມາຮອດບ້ານພີ່ນ້ອງເນາະ ແລ້ວເຮົາຈະເອົາເຫັດຂອງເຮົາກັບມັນເອົາມາລ້າງ. ອັນນີ້ແມ່ນເດັກນ້ອຍ ຮ້ອນຄ່ຳ. ເຮົາຈະລ້າງເຫັດກ່ອນເນາະ ແລ້ວຈຶ່ງມາລ້າງມັນ. ເປັນກ້ອນເປັນກ້ອນເລີຍເຫັດອັນນີ້ນະ. ຊິຂ້າງເກາະມາເຮັດອາຫານການກິນ ຄືເຮົາຊິແກງເຫັດເນາະ ເຫັດທີ່ເຮົາເກັບເມື່ອກີ້ນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາລ້າງເຫັດຂອງເຮົານີ້ ໄດ້ຖ້ວຍໜຶ່ງນີ້ແຫຼະ ເຫັດປວກພີ່ນ້ອງ ແລ້ວກະນີ້ ເຫັດນາງຟ້າບໍ ຫຼືວ່າເຫັດເຜາະບໍ ເຂົາເອີ້ນວ່ານີ້ ສີ່ຫ້າໜ່ວຍຢູ່ລຸ່ມນີ້ ນີ້ ເອົາມາແກງໃສ່. ຈະມາຕຳພິກກະທຽມ ມາແກງເຫັດ. ອັນນີ້ເຮົາຈະປຸງເລີຍເນາະ ໃສ່ພິກ ກະທຽມ ໝາກແຄນຕຳ ໃສ່ຫົວສີໄຄ ແລ້ວກະໃສ່ເຫັດຂອງເຮົາເລີຍບາດນີ້. ໃສ່ເກືອ ນົວ. ໃສ່ນ້ຳປາ. ບາດນີ້ເຮົາຈະໃສ່ເລີຍຍອດບັກອຶເນາະ. ຕອນນີ້ກະສຸກລຽບຮ້ອຍແລ້ວພີ່ນ້ອງ ແກງຂອງເຮົາ ແກງເຫັດໃສ່ຍອດບັກອຶເນາະ. ສຸດທ້າຍນີ້ເຮົາຈະໃສ່ຫອມບົ່ວກັບຜັກອີ່ຕູ່ເນາະ. ແກງເຫັດນີ້ຕ້ອງໃສ່ຜັກອີ່ຕູ່ນີ້ແຫຼະ ແຊບພີ່ນ້ອງ. ລຽບຮ້ອຍພີ່ນ້ອງ. ຈະຕັກໃສ່ຖ້ວຍເລີຍ. ແກງເຫັດພີ່ນ້ອງ. ໄດ້ແລ້ວ ຕື່ມນ້ຳສ່ຳນີ້ພີ່ນ້ອງເນາະ ແກງເຫັດ. ປະສົມແຈ່ວ. ຕອນນີ້ກະລຽບຮ້ອຍ ແຕ່ງເຂົ້າຂອງເຮົາ ແກງເຫັດໃສ່ຍອດໝາກອຶເນາະ ແລ້ວກະແຈ່ວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປາມກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາມາ ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ພີ່ນ້ອງ ໂອ້ຍ ຂອງພີ່ເອງ. ກິນ ກິນ ນ້ອງພອຍ ນ້ອງພອຍມັກເຫັດ.